ເມນູມື້ນີ້ກໍຂົ້ວເຂົ້າໂບລານ ເອົານ້ຳມັນໃສ່ໝໍ້ຮ້ອນ ແລ້ວເຮົາກໍເອົາກະລິກລົງໄປພີ່ນ້ອງ ເອົາກະລິກລົງໄປເລີຍ. ຫຼັງຈາກຜັກທຽມເຮົາເຫຼືອງແລ້ວກໍເອົາໄຂ່ລົງໄປເລີຍ. ເຮັດໄຟແຮງເດີ ບັດນີ້ເດີພີ່ນ້ອງ. ຫຼັງຈາກໄຂ່ສຸກແລ້ວ ເຮົາກໍເຂົ້າລົງໄປເລີຍ ເຂົ້າທີ່ວ່າເຮົາຫຸງສຸກແລ້ວ ພີ່ນ້ອງ ເອົາລົງໄປເລີຍ. ປຸງລົດດ້ວຍນ້ຳຊີອິ້ວຂາວ ລົງໄປເລີຍ ນ້ຳປາລົງໄປເລີຍ ປຸງລົດດ້ວຍຂະໜໍ່ໜ້ອຍໜຶ່ງລົງໄປ ແປ້ງນົວໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ເກືອໜ້ອຍໜຶ່ງ ຕານລົງໄປໜ້ອຍໜຶ່ງ. ຈາກໃສ່ທຸກຢ່າງໄປແລ້ວກໍຄົນພີ່ນ້ອງ ຄົນໄປ ເບິ່ງເດີ ເຈ້ບ່າວຊິຈິກໃຫ້ເບິ່ງເດີ ເຕັບໃຫຍ່ມາແຕ່ ພວກເຂົ້າບູຮານເຮົາກໍແລ້ວແລ້ວພີ່ນ້ອງ ເປັນຕາແຊບບໍ່ພີ່ນ້ອງ. ມາ ມາ ມາກິນນຳກັນ.